ໃສ່ສາກອ້າຍນະ ມັນລາກຂີ້ດິນມານີ້ ຍັງບໍ່ແລ້ວບໍ່ກັບລົດນີ້? ຍັງແຫຼະ ງາມອັນນີ້. ໂອ້ຍ ນ້ອຍເອີຍ ບໍ່ມີເງິນພໍ່ບອນ. ໂອ້ ພໍ່ຊ່າງໄດ້ມັດໃຫ້ໄດ໋ 20 ບາດ. ພໍ່ຊ່າງມັດໃຫ້ 5,000. ຕາຍ ຕາຍ ອ່ຽວກ່ອນ ອ່ຽວກ່ອນ ອ່ຽວກ່ອນ. ໂອ້ຍ ນ້ອງເອີຍ ໄປ ຂີ່ໄປ ຂີ່ໄປ. ຕາຍກູ ຕາຍກູ. ໂອ້ຍ ຕາຍ. ໂອ້ຍ ນ້ອງເອີຍ ວ້າຍ ວ້າຍ ພໍແລ້ວ ໂອ້ຍ ສຽວ. ໂອ້ຍ ນ້ອງເອີຍ ເຮີ້ຍ ຂາຄ້ຳລົງ ຂາຄ້ຳລົງ. ເຊັ ຕາຍ ພີ່ນ້ອງເອີຍ ເກືອບຫົວໃຈວາຍ. ຢ່າເດ້ ກໍມີແຕ່ອ້າຍເວົ້າແຫຼະ ຢາກເຮັດເປັນໃບ ຈັກເພິ່ນເອີ້ນແບບວ່າທາງການໃບຫຍັງພີ່ນ້ອງເອີຍ ໃບຍິນຍອມພີ່ນ້ອງ ຍິນຍອມການຮັກສາຊະພີ່ນ້ອງເອີຍເນາະ. ຄະແນນວ່າເປັນ ວ່າງ່າຍຕາຍມາກະເສຍຊີວິດມາກະບໍ່ໃຫ້ໂທດໝົດເຮົາຫັ້ນນະພີ່ນ້ອງເອີຍເນາະ ເວົ້າແບບນີ້ ເວົ້າງ່າຍວ່າແບບນີ້ນະ ແຕ່ວ່າຮັກແພງພີ່ນ້ອງເອີຍເນາະ. ຄືແຕ່ໝູ່ບ່າວນິວນີ້ ບ່າວນິວຮ້າຍໝົດ ແຕ່ເຂົາກໍຢູ່ນຳບ່າວນິວໄດ້ຄືເກົ່າ ເຂົາຮູ້ນິໄສເດ້. ກໍແພງພີ່ນ້ອງເອີຍ ແພງ ເລື່ອງແພງນີ້ແພງ ແຕ່ວ່າບາງຄຳທີ່ວ່າບ່າວນິວເວົ້າໄປມັນຢາກໜັກແດ່ ກໍຂໍໂທດ FC ຫຼາຍໆ ພີ່ນ້ອງເອີຍເນາະ ຂໍໂທດພໍ່ແມ່ພີ່ນ້ອງ. ເຄີຍນ້ອຍໃຈບໍ່ ອ້າຍເວົ້າໃສ່ ຫຼືວ່າປົກກະຕິແລ້ວ? ກໍປົກກະຕິ ກໍເຄີຍເດ້. ລຶ້ງແລ້ວເນາະ. ໂດຍ. ບາງຄົນ FC ເພິ່ນບໍ່ເຂົ້າໃຈ ບ່າວນິວກໍວ່າ ເອີ ບ່າວນິວຮ້າຍແຕ່ນ້ອງຢູ່ພີ່ນ້ອງ ບ່າວນິວບໍ່ໄດ້ຮ້າຍພີ່ນ້ອງເອີຍເນາະ ເວົ້າມ່ວນໆຢູ່ ແຕ່ກະຄັນວ່າເຮົາປ່ຽນໄປແລ້ວ ມັນບໍ່ແມ່ນເປັນໂຕຂອງບ່າວນິວເອງນະ ມັນຄືແບບດັດຈະລິດໄປຈັ່ງໃດກໍບໍ່ຮູ້ນະພີ່ນ້ອງເອີຍ ຄືແບບວ່າຕີສອງໜ້ານະ. ບ່າວນິວບໍ່ຢາກເຮັດແນວນັ້ນນະ ຢາກເຮັດປົກກະຕິໄປນະ ເປັນໂຕຂອງເຮົາເອງນະພີ່ນ້ອງເນາະ. ກະບ່າວນິວວ່າພີ່ນ້ອງຫຼາຍຄົນ ພໍ່ແມ່ກະຊິມັກແບບວ່າເປັນຂອງໂຕເປັນເຈົ້າໂຕເອງຫັ້ນແຫຼະພີ່ນ້ອງເອີຍເນາະ ເປັນແບບວ່າບ້ານໆ ແບບໂຕເອງໂລດເນາະ. ໂດຍ. ສະໄຕໂຕເອງໂລດນະ ບໍ່ຕ້ອງປັ້ນສອງໜ້າມາວ່າເວົ້າຫວານແຕ່ໃຈຮ້າຍ ມັນກໍບໍ່ແມ່ນພີ່ນ້ອງເອີຍເນາະ. ບ່າວນິວບໍ່ມັກແບບນັ້ນ ມັນຄືແບບວ່າດັດຈະລິດ. ໄປວົນຫຍັງເດ້ຢູ່ໃນລົດພີ່ນ້ອງເອີຍເນາະ. ໄປແຍງບໍ່? ຮະ? ເຮັດຫຍັງຫັ້ນນະ? ລູບເບິ່ງນີ້ແຫຼະ ລູບຄຳເບິ່ງນີ້ແຫຼະ ງາມເນາະ ເດ້ ໃສ່ສາກ. ຮະ? ໃສ່ສາກອ້າຍນະ ມັນລາກຂີ້ດິນມານີ້ ຍັງບໍ່ແລ້ວບໍ່ກັບລົດນີ້? ຍັງແຫຼະ ງາມອັນນີ້. ໂອ້ຍ ນ້ອຍເອີຍ ບໍ່ມີເງິນພໍ່ບອນ. ໂອ້ ພໍ່ຊ່າງໄດ້ມັດໃຫ້ໄດ໋ 20 ບາດ. ພໍ່ຊ່າງມັດໃຫ້ 5,000 ແມ່ອ້າຍມັດໃຫ້ 20 ບາດ. ພໍ່ຊ່າງເພິ່ນມັດຕ້ອນຮັບລົດໃໝ່ວ່າຊັ້ນ. ເປັນໃດ ມັກຢູ່ບໍ່? ລອງຂີ່ເບິ່ງບໍ່? ຢ້ານຕົກ. ຂັບເປັນບໍ່? ບໍ່ເປັນ. ລອງບໍ່? ລອງບໍ່? ອ້າຍຊິພາຂັບ. ລອງ. ລອງບໍ່? ຈອດ ຈອດ ມາຈັບກ້ອງຂ້ອຍແດ່ ດຽວນ້ອງນ້ອຍເພິ່ນຢາກລອງເບິ່ງລົດນີ້. ເບິ່ງສານພັນໃຫ້ເພິ່ນກ່ອນພີ່ນ້ອງເອີຍ ລອງ ບໍ່ແມ່ນຂອງເຮົາກໍລອງຂັບກ່ອນຍັງດີເນາະນ້ອຍເນາະ. ໂດຍ. ໂອ້ຍ ຢ້ານລົ້ມ ຢ້ານ ເຮົາຢ້ານລົ້ມ. ເຮົາກໍຢ່າເຮັດລົ້ມຕິ. ເຮົາຄຶງບໍ່ໄດ້ແພ້ເດ້ ລົດບໍ່ໜັກ. ໂອ້ຍ ຄຶງໃຫ້ຢູ່ ເບິ່ງ ໄປ. ໄປແບບໃດນີ້? ໄປ ຂຶ້ນ. ໂອ້ຍ ເອົ້າ ຈະຂຶ້ນຢູ່ ແຕ່ວ່າຢ້ານລົ້ມ. ເອີ ຂຶ້ນໂລດ ອ້າຍຄຶງຊ່ອຍຢູ່ນີ້. ຂັບໄປທາງໃດ? ຂັບໄປທາງນີ້ແຫຼະ ໄປ. ຄັນຢ້ານລົ້ມນີ້ນັ່ງທາງລຸ່ມມັນພຸ້ນ. ເອີ ໄປ ເອົາຂຶ້ນ. ປ້າ ຕີນເຮົາບໍ່ເຖິງ ເລີຍໄດ໋ພີ່ນ້ອງ ທີ່ວ່າໃຫ້ຄົນຂັບ ບໍ່ຈອດຍັງບໍ່ໄດ້ຂັບໄດ໋ພີ່ນ້ອງເອີຍ ລາວຍັງບໍ່ເຄີຍຂັບຈັກເທື່ອໄດ໋. ໂດຍ. ຕີນເຮົາບໍ່ເຖິງວ່າ. ເອົາ ລອງເບິ່ງນີ້ ຂັບໄປເດ້ ສະຕາດບໍ່? ສະຕາດ ກຳເບກເບິ່ງນີ້ ຖິ້ມພັດລົມນະ ຢ່າໄປປະໃສ່ ມັນຈະເປັນຮອຍ. ເອົາ ບໍ່ຈອດ ກຳເບກເບິ່ງໄດ໋ ກຳເບິ່ງນີ້ ເຮີ້ຍ ກຳເບິ່ງນີ້ ນີ້ ເຮີ້ຍ ຂາຄ້ຳມາຂຶ້ນແລ້ວ ຂຶ້ນແລ້ວ ກຳດີໆ ເບິ່ງ ສະຕາດ ເອີ. ກຽມແລ່ນຄຸບນີ້ເດີ. ຄ່ອຍໆເລັ່ງໄປ ມັນໄດ້ດອກ. ຕາຍ ພີ່ນ້ອງ ໃຈຫາຍເດ້. ເບິ່ງ ເບິ່ງ ຈັບ ຈັບ ເບິ່ງ ພາຂີ່ ຈັບ ຫຍັບໄປທາງໜ້ານີ້ເຮີ້ຍ. ໃສ່ເອົາຕີນຂຶ້ນເລີຍນີ້ ເອົາຂຶ້ນນະ ຕາຍ ບິດ ບິດ ບິດໄປ ບິດໄປ ຕາຍ ຕາຍ ຕາຍ. ອ່ຽວກ່ອນ ອ່ຽວກ່ອນ ອ່ຽວກ່ອນ. ໂອ້ຍ ພີ່ນ້ອງເອີຍ ໄປ ຂີ່ໄປ ຂີ່ໄປ. ຕາຍກູ ຕາຍກູ. ໂອ້ຍ ຕາຍ ໂອ້ຍ ພີ່ນ້ອງເອີຍ ໄປ ໄປ ໂອ້ຍ ແລ່ນໄປແມ່. ພີ່ນ້ອງເອີຍ ເດ້ ເປັນຢູ່ ຜູ້ ອ້ອມຜູ້ເລີຍ ອ້ອມຜູ້ເລີຍ. ຢ້ານເດ້. ເປັນຢູ່ ເປັນຢູ່ ເປັນຢູ່. ໂອ້ ຕາຍ ຕາຍ ວ້າຍ ວ້າຍ ພໍແລ້ວ ໂອ້ຍ ສຽວ. ໂອ້ຍ ພີ່ນ້ອງເອີຍ ເຮີ້ຍ ຂ້ານ້ຳລົງ ຂ້ານ້ຳລົງ. ໃສ່ ຕາຍ ພີ່ນ້ອງເອີຍ ເກືອບຫົວໃຈວາຍ. ຢ້ານເດ້. ໂອ້ ເຈົ້າຂອງລົດກະເນາະ ເປັນຄົນແລກເລີຍທີ່ບ່າວນິວໃຫ້ຂັບນີ້ ພີ່ນ້ອງເອີຍເນາະ. ໂດຍ ແລ້ວກະແມ່ບ່າວນິວກັບບ່າວນິວຂັບ. ບ່າວຈອດນີ້ກະຍັງບໍ່ເຄີຍ ກັບນ້ອງນ້ອຍ ບັດນີ້ສາມຄົນແລ້ວຂັບລົດຄັນນີ້ ພີ່ນ້ອງເອີຍ. ຕັ້ງແຕ່ມາຢູ່ກັບບ່າວນິວ ພີ່ນ້ອງເອີຍເນາະ. ຫົວໃຈຈະເຕັ້ນ ບໍ່ ຄະແນນສົມມຸດມັນລົ້ມຊິເປັນຈັ່ງໃດ? ເຮົາກໍເສຍເງິນແລ້ວເນາະ. ປ້າ ມືຈົນສັ່ນພຸ້ນ. ພີ່ນ້ອງ ບໍ່ເຄີຍຂີ່ຈັກເທື່ອບໍ່ນ້ອຍ? ບໍ່. ລົດບ່າວພາໄຊກໍບໍ່ເຄີຍຂີ່ບໍ່? ເຄີຍ. ບ່າວພາໄຊເຄີຍຂັບແລ້ວ? ວ່າ ຂັບ ຂັບ ບໍ່ໄດ້ຂັບ ແຕ່ວ່າສອນ. ບໍ່ເຄີຍຂັບ. ເພາະວ່າລົດຄັນນີ້ຫັ້ນໃຫຍ່ກວ່າລົດບ່າວພາໄຊ ພີ່ນ້ອງເອີຍເນາະ. ມັນປີໃໝ່ ມັນໃຫຍ່ກວ່າລົດບ່າວພາໄຊຫຼາຍເຕີບຢູ່ ກັບມັນໜັກ ພີ່ນ້ອງເອີຍເນາະ. ນ້ອງເພິ່ນກະບໍ່ເຄີຍຂັບຈັກເທື່ອ ພີ່ນ້ອງເອີຍ. ເງິນກະ ໂອ້ຍ ຫ່ຽວໆ ເງິນກະ ກະນີ້ແຫຼະ ພີ່ນ້ອງເອີຍເນາະ. ເວົ້າແລ້ວເວົ້າອີກຢູ່ ເລື່ອງລົດນີ້. ວ້າ ງາມຢູ່. ເຮົາກໍຊິໄປຊື້. ຊິໄປຊື້ບໍ່? ຮ້ານວຽດໄດ້ຊື້ຫຍັງ? ໂຄງມັນບໍ່? ຊື້ໂຄງບໍ່? ຮະ? ຊື້ໂຄງບໍ່ ຮ້ານວຽດ? ໂອ້ ໃນບ່ອນນີ້ມັນຫຼຸບລົງເນາະ. ພີ່ນ້ອງເອີຍ ນີ້ແຫຼະ ພີ່ນ້ອງເອີຍເນາະ. ກະໃຫ້ນ້ອງນ້ອຍລອງຂັບເບິ່ງ ພີ່ນ້ອງເອີຍ. ໂດຍ ພໍໃຫ້ເພິ່ນມີກຳລັງໃຈ ມີແຮງ ພີ່ນ້ອງເອີຍ. ໃຫຍ່ມາແລ້ວຫາເງິນຊື້ເອົາ. ປ້າໂທ້ ເພື່ອຊິໄດ້ແສນກວ່າພຸ້ນ. ເອົ້າ ເກັບເງິນຕະຫຼອດຊີວິດບໍ່ໄດ້ດອກເຮົາ. ໂອ້ ໄດ້ຢູ່ເນາະ. ພໍໄດ້ ໄປຫາເຮັດວຽກຕົວະ. ຈັກຊິໄປເຮັດຢູ່ໃສ. ພີ່ນ້ອງເອີຍ ອ້າຍນີ້ກໍຍັງຄວາມຝັນຕັ້ງແຕ່ ຊື່ວ່າເຫິງເຕີບແຫຼະ ແນວໜຶ່ງເນາະ PCX ຢາກໄດ້ນະ. ກໍຈົນໄດ້ ພີ່ນ້ອງເອີຍ. ໄດ້ກໍເປັນໜີ້ດອກ. ໂດຍ ຕິດໜີ້ເອົາ ພີ່ນ້ອງເອີຍເນາະ ຜ່ອນເອົາ. ອຸກໃຈຢູ່ ເດືອນໜ້າຈັກຊິມີເງິນຜ່ອນເພິ່ນຫຼືບໍ່ ຈັກວ່າເພິ່ນຊິມາເອົາເດືອນໜ້ານີ້ບໍ່ຈັກ ພີ່ນ້ອງເອີຍເນາະ. ມາຍຶດຄືນເດືອນໜ້ານີ້ຈັກ ຢືມມາຂີ່ຊື່ນະ. ມີຢູ່ດອກ. ທາງບ່າວນິວຖອກກະ 40,000 ບາດ ພີ່ນ້ອງເອີຍເນາະ ຜ່ອນເດືອນລະ 6,000 ບາດ ພີ່ນ້ອງເອີຍ. ຈັກຊິຜ່ອນໄປຮອດໃສແລ້ວ ພີ່ນ້ອງເອີຍເນາະ. ຄັນຍັງບໍ່ມີເງິນຜ່ອນກໍປະເພິ່ນຍຶດ ຈັ່ງໃດຊະ. ແນວມາໃຊ້ວຽກໃຊ້ງານຊ່ອຍເຫຼືອສັງຄົມ ພີ່ນ້ອງເອີຍເນາະ. ໂດຍ ຄັນຊິເອົາແຕ່ລົດໃຫຍ່ກໍບໍ່ໄຫວ. ນ້ຳມັນ ເອົາເງິນເຕີມນ້ຳມັນລົດໃຫຍ່ມາຜ່ອນລົດນີ້ບໍ່ດີກວ່າບໍ່ເນາະ ພີ່ນ້ອງເນາະ. ລົດໃຫຍ່ນະ ເດືອນໜຶ່ງ ບ່າວນິວເຕີມນ້ຳມັນໄປຢູ່ 13 ລ້ານ ລົດໃຫຍ່. ຢູ່ບ້ານໄດ໋ ພີ່ນ້ອງເອີຍ ຢູ່ບ້ານ. ຄະແນນເດີນທາງຂຶ້ນເຊໂປນກໍຊິກວ່ານັ້ນອີກ. ແລ້ວບັດນີ້ແຫຼະ ຕັດນ້ຳມັນລົດໃຫຍ່ຖິ້ມບາດນີ້. ເອົາເງິນເຕີມນ້ຳມັນລົດໃຫຍ່ມາຜ່ອນຄັນນີ້ບາດນີ້ພີ່ນ້ອງເອີຍເນາະ. ແລ້ວກະ ແຕ່ຄັນນີ້ກະກິນຢູ່ເດ້ນ້ຳມັນພີ່ນ້ອງເອີຍ. ມາວານນີ້ໝົດແສນປາຍ ໝົດ 120,000 ເນາະ. ມາວຽກວານນີ້ພີ່ນ້ອງເອີຍ ກະໂອເຄຢູ່ ຮອບ ຮະ? ໝົດ 3 ລິດ ໝົດ 3 ລິດໜຶ່ງບໍ? ກະໂອເຄຢູ່ພີ່ນ້ອງເອີຍ ຮອບລະແສນນີ້ ເວົ້າງ່າຍມື້ລະ 150,000 ນະ. ກະນຳລົດໃຫຍ່ມາມື້ລະ 600,000 ພີ່ນ້ອງເອີຍ. ແຕ່ກີ້ອະມື້ລະ 300,000 ບາດນີ້ນ້ຳມັນມັນຂຶ້ນເດ້ ນ້ຳມັນຂຶ້ນທົບເຄິ່ງເນາະ ບ່າວຈອນເນາະ. ມາບາດນີ້ໝົດມື້ລະ 600,000 ໂອ້ ຕາຍເດ້ເຮົາ ຍອມເລີຍພີ່ນ້ອງເອີຍ. ອັນນີ້ໝົດມື້ລະແສນ. ສົມມຸດວ່ານ້ຳມັນມັນລົງບາດນີ້ພີ່ນ້ອງເອີຍເນາະ ເປັນລິດ 20,000 ຄືເກົ່າເນາະ ບ່າວຈອນເນາະ. ມັນກໍໝົດແຕ່ 50,000 ໜຶ່ງ ຮອບໜຶ່ງພີ່ນ້ອງເອີຍ. ແລ້ວເຮົາກໍເອົາເງິນສ່ວນຊິເຕີມນ້ຳມັນລົດໃຫຍ່ນັ້ນໄປມາຜ່ອນນີ້ດີກວ່ານັ້ນນະພີ່ນ້ອງເອີຍ. ຄຳນວນມາຢູ່ ບາດນີ້ກໍໄດ້ເນາະ ກ່ອນຊິເປັນໜີ້ພີ່ນ້ອງເອີຍ. ແຕ່ກະຄະແນນວ່າມີເງິນຫຼາຍໄປຖອກເພິ່ນຫຼາຍ ກະຊິໄດ້ລົດອັນນັ້ນລົງຢູ່ພີ່ນ້ອງເອີຍເນາະ ຊິໝົດໄວ. ໄລຍະຜ່ອນກະ 3 ປີພີ່ນ້ອງເອີຍເນາະ ໝົດ. ໂອ້ ໜັກຢູ່ເດ້ 3 ປີກໍໄດ້ເຮີ້ຍ. ໄດ້ຢູ່ດອກ. ບ່າວຈອດກໍດາວເນາະ ຄັນໜຶ່ງເນາະ ບ່າວຈອດເນາະ. ບ່າວຈອດນີ້ດາວລົດເວຟ 110 ພີ່ນ້ອງເອີຍເນາະ. ກະເພິ່ນກະເປັນເຈົ້າຂອງປ້ຳນ້ຳມັນ ປຕທ ພຸ້ນພີ່ນ້ອງເອີຍ. ເຈົ້າຂອງປ້ຳນ້ຳມັນ ປຕທ ໄດ້ມານຳອ້າຍມື້ນີ້ໄດ້. ໂທ້ ບໍ່ໄດ້ທຳມະດາ. ເອົາບໍ່? ບໍ່ເອົາດອກ. ບໍ່ ແມ່ນວ່າເຮົາບໍ່ເອົາເພິ່ນ ແລ້ວເພິ່ນບໍ່ເອົາເຮົາ. ລູກເຈົ້າຂອງປ້ຳນ້ຳມັນ ປຕທ ເຊໂນ ຜູ້ໃຫຍ່ທີ່ສຸດໃນເຊໂນເລີຍ. ໂອ້. ຄ່າດອງເຈົ້າ 300 ລ້ານນະ ສະບາຍລາວ. ປາໂທ້ ເວົ້າ ນະ ເຫັນບໍ່? ໄວ້ຢອກພີ່ນ້ອງເອີຍເນາະ. ຄັກຢູ່ພີ່ນ້ອງເອີຍ ມາລອງເບິ່ງນີ້ກໍໄດ້. ກະມີແຕ່ອ້າຍຊິເມືອເດີ ຈັກໜ້ອຍເດີ. ໂດຍ ແລ້ວມີແຕ່ໃຫ້ເຈົ້າໄປ ບໍ່ຊັ້ນກະໃຫ້ເຈົ້າໄປເຮັດກໍໄດ້. ເຮົາບັດ ມື້ນີ້ອ້າຍຊິສອນຄຳເວົ້າໃຫ້. ເຮົາບັດໄປຜູ້ດຽວ ເຮົາບັດບໍ່ຢາກໄປ. ບໍ່ແລ້ວ ກັບພໍ່ກັບແມ່ແລ້ວເວົ້າ. ໜຶ່ງແມ່ ສອງພໍ່ ສາມເຈົ້າ. ໄປບອກນາຍບ້ານວ່າ ເຮັດສາມໃບ. ບໍ່ ໃບດຽວ ແຕ່ໄປສາມຄົນ ໃຫ້ມີລາຍເຊັນສາມຄົນ ກັບລາຍເຊັນນາຍບ້ານເປັນສີ່ຄົນ ແລ້ວກໍອ້າຍຊິມາເຊັນຕ່າງຫາກ. ພາບ່າວພັດໄຊ ພາບ່າວພັດໄຊໄປ. ບ່າວພັດໄຊມາ ພາ ໃຫ້ລາວພາໄປກໍໄດ້ເດີ. ບ່າວພັດໄຊຮູ້ຈັກເດ້ ອ້າຍບອກລາວເດ້. ເຈົ້າແຫຼະບອກ ອ້າຍຊິບອກເຈົ້າເດ້ນີ້. ຄືເຮົາລືມເດ້. ກໍມີແຕ່ອ້າຍຊິສົ່ງ ບໍ່ຊັ້ນກໍອ້າຍຊິມາຈັດການເອງກໍໄດ້ຊະ ເອົາເປັນມື້ອື່ນຊະ. ມື້ນີ້ ມື້ນີ້ຊິໄປວຽກແດ່ນະພີ່ນ້ອງເອີຍ ໄປວຽກກັບບ່າວຕຽງກ່ອນ. ກໍມີແຕ່ອ້າຍເວົ້າແຫຼະ ຢາກເຮັດເປັນໃບ ຈັກເພິ່ນເອີ້ນແບບວ່າທາງການໃບຫຍັງພີ່ນ້ອງເອີຍ ໃບຍິນຍອມພີ່ນ້ອງ ຍິນຍອມການຮັກສາຊະພີ່ນ້ອງເອີຍເນາະ. ຄະແນນວ່າເປັນ ວ່າງ່າຍຕາຍມາກະເສຍຊີວິດມາກະບໍ່ໃຫ້ໂທດໝົດເຮົາຫັ້ນນະພີ່ນ້ອງເອີຍເນາະ ເວົ້າແບບນີ້. ເວົ້າງ່າຍໄປຮອດແລ້ວບອກເພິ່ນວ່າ ເຮົາມາເຮັດໃບຍິນຍອມຮັກສາວ່ານີ້ເດີ. ຄະແນນເປັນຫຍັງມາກໍບໍ່ໃຫ້ໂທດຜູ້ພາໄປຫັ້ນແຫຼະ ວ່າງ່າຍໆ ປະມານນີ້ພີ່ນ້ອງເອີຍ. ໂດຍ ກະມັນກໍບໍ່ເກີດຫຍັງຂຶ້ນດອກ ແຕ່ວ່າບ່າວນິວນີ້ແຫຼະຢາກເຮັດໃຫ້ມັນລຽບຮ້ອຍນະພີ່ນ້ອງເອີຍ ຈັ່ງບໍ່ມີເພິ່ນມາຕິມາເຕືອນເຮົາໄດ້ຫັ້ນນະ. ຢາກເຮັດມັນລະອຽດ ແນວນັ້ນລະພີ່ນ້ອງເນາະ. ກິນແລ້ວເຂົ້າ? ກິນແລ້ວ. ກິນກັບຫຍັງ? ຕົ້ມໝີ່. ຮະ ກິນໝີ່ອີກແລ້ວ. ກິນໝີ່ຫ້າ ຈັກໜ້ອຍກໍເປັນໂລກໄຕຕາຍ ຈັກໜ້ອຍຫ້າມື້. ຫ້າມື້. ເວົ້າຂໍອະນຸຍາດນຳພີ່ນ້ອງເອີຍ ບ່າວນິວເວົ້າຄຳຢາກວ່າແຂງໆແດ່ເດີພີ່ນ້ອງເດີ. ບ່າວນິວເປັນຄົນເວົ້າແນວນີ້ນະ ແຕ່ວ່າຮັກແພງພີ່ນ້ອງເອີຍເນາະ. ຄືແຕ່ໝູ່ບ່າວນິວນີ້ ບ່າວນິວຮ້າຍໝົດ ແຕ່ເຂົາກໍຢູ່ນຳບ່າວນິວໄດ້ຄືເກົ່າ ເຂົາຮູ້ນິໄສເດ້. ກໍແພງພີ່ນ້ອງເອີຍ ແພງ ເລື່ອງແພງນີ້ແພງ ແຕ່ວ່າບາງຄຳທີ່ວ່າບ່າວນິວເວົ້າໄປມັນຢາກໜັກແດ່ ກໍຂໍໂທດ FC ຫຼາຍໆ ພີ່ນ້ອງເອີຍເນາະ ຂໍໂທດພໍ່ແມ່ພີ່ນ້ອງ. ເຄີຍນ້ອຍໃຈບໍ່ ອ້າຍເວົ້າໃສ່ ຫຼືວ່າປົກກະຕິແລ້ວ? ກໍປົກກະຕິ ກໍເຄີຍເດ້. ລຶ້ງແລ້ວເນາະ. ໂດຍ. ບາງຄົນ FC ເພິ່ນບໍ່ເຂົ້າໃຈ ບ່າວນິວກໍວ່າ ບ່າວນິວຮ້າຍແຕ່ນ້ອງ ບ່າວນິວບໍ່ໄດ້ຮ້າຍພີ່ນ້ອງເອີຍເນາະ ເວົ້າແນວນີ້ ກະພະຍາຍາມປ່ຽນຢູ່ພີ່ນ້ອງ ປ່ຽນພຶດຕິກຳ ຢາກເວົ້າມ່ວນໆຢູ່ ແຕ່ກະ ຄັນວ່າເຮົາປ່ຽນໄປແລ້ວ ມັນບໍ່ແມ່ນເປັນໂຕຂອງບ່າວນິວເອງແຫຼະ ມັນຄືແບບດັດຈະລິດໄປຈັ່ງໃດກໍບໍ່ຮູ້ນະ ພີ່ນ້ອງເອີຍ. ຄືແບບວ່າຕີສອງໜ້ານະ. ບ່າວນິວບໍ່ຢາກເຮັດແນວນັ້ນນະ ຢາກເຮັດປົກກະຕິໄປນະ ເປັນໂຕຂອງເຮົາເອງເນາະ ພີ່ນ້ອງເນາະ. ກະບ່າວນິວວ່າພີ່ນ້ອງຫຼາຍຄົນ ພໍ່ແມ່ກະຊິມັກແບບວ່າເປັນຂອງໂຕເປັນເຈົ້າໂຕເອງຫັ້ນແຫຼະ ພີ່ນ້ອງເອີຍເນາະ. ເປັນແບບວ່າບ້ານໆ ແບບໂຕເອງໂລດເນາະ. ໂດຍ. ສະໄຕໂຕເອງໂລດນະ ບໍ່ຕ້ອງປັ້ນສອງໜ້າມາວ່າເວົ້າຫວານແຕ່ໃຈຮ້າຍ ມັນກໍບໍ່ແມ່ນ ພີ່ນ້ອງເອີຍເນາະ. ບ່າວນິວບໍ່ມັກແບບນັ້ນ ມັນຄືແບບວ່າດັດຈະລິດ ແບບໜ້າໂພດນະ ພີ່ນ້ອງເອີຍເນາະ. ແມ່ນບໍ່ ບ່າວຈອດ? ແມ່ນ. ແບບວ່າຢູ່ຕໍ່ໜ້າ ນ້ອງນ້ອຍເຈົ້າ ເວົ້າຂໍອະນຸຍາດນຳເນາະ ພີ່ນ້ອງເນາະ. ນ້ອງນ້ອຍເຈົ້າກິນເຂົ້າແລ້ວບໍ່? ເຈົ້າອາບນ້ຳແລ້ວບໍ່ເຮີ້ຍ? ເວົ້າໄປແບບນັ້ນນະ ຕີສອງໜ້ານະ ເວົ້າງ່າຍ ແຕ່ໃຈຫະ ອີຫ່າມຶງນັ້ນນີ້ ຂໍໂທດນະ ພີ່ນ້ອງເອີຍ. ຂໍໂທດ ເວົ້າປຽບທຽບ ພີ່ນ້ອງເອີຍເນາະ. ກະບ່າວນິວເປັນໂຕຂອງບ່າວນິວເອງ ເຮັດທີ່ສຸດແຫຼະ ພີ່ນ້ອງເອີຍເນາະ. ເວົ້າເລື່ອງຮັກແພງນີ້ກະສຸດໆແຫຼະ ກະເຮັດສຸດໆແຫຼະ ເຮັດນຳຄົນນີ້ ພີ່ນ້ອງເອີຍເນາະ. ແຕ່ວ່າປາກຢາກຮ້າຍໜ້ອຍໜຶ່ງ ບ່າວນິວ ພີ່ນ້ອງເອີຍເນາະ. ຢາກວ່າແບບວ່າແຂງໆຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າຮັກແພງໝົດ ກະໃຫ້ເຂົ້າໃຈນຳກັນນຳ ພີ່ນ້ອງເນາະ. ກະແນວຊິໃຫ້ໄປຕີສອງໜ້າ ບ່າວນິວເຮັດບໍ່ເປັນ ດັດຈະລິດນີ້ເຮັດບໍ່ເປັນ ພີ່ນ້ອງເອີຍເນາະ. ຊັ້ນແລ້ວໜ້ອຍ. ໂດຍ. ອ້າຍກະຊິກັບປ່າກ່ອນບາດນີ້. ໝົດຄຳເວົ້າຄຳວ່າແລ້ວບາດນີ້ ພີ່ນ້ອງເອີຍ. ຄິດຫາກໍບໍ່ອອກ ຊອກກໍບໍ່ເຫັນແລ້ວ. ຫວັງວ່າຊິດີເນາະ ເຊົາໄວໆ ດີໄວໆ. ໂດຍ. ເນາະ ເຮົາກໍຢາກເຊົາໄວໆ ດີໄວໆ. ກະແນມໄປກວດນີ້ບໍ່ເຫັນຫຍັງເລີຍ ແຮງຄັກເນາະ. ໂອ້ ຍິ້ມເປີຍໆແລ້ວ ບໍ່ຢາກ ເຕັ້ນລະວົງອອກມາ ຕຶ້ງດຶງໆ ບໍ່ ເຕັ້ນອອກມາແຕ່ໂຮງໝໍນະ ພີ່ນ້ອງເອີຍ. ໂອ້ ແບບຫາຍປິດຖິ້ມເດ້. ຫຶ? ຮະ? ຫຍັງກໍ? ເອົ້າ ແບບຫາຍປິດຖິ້ມຫວາ ຍ່າງເຂົ້າໂຮງໝໍກວດແລ້ວບໍ່ເຫັນເດ້. ແມ່ນເລີຍ. ໂອ້ ເຂົາປາດມານີ້ຍາກອີກ ເຮົາເກັບ ຍາກແນວໃດ? ໂອ້ຍ ຍາກ ຢາກໄປຢາກມາເລີຍ. ກໍພັກຟື້ນ ດຳເດືອນສອງເດືອນ. ມັນເປັນເລີຍເດ້. ມັນເປັນແຫຼະ ຄະແນນບໍ່ປາດແລ້ວແຮງໄປໃຫຍ່ບາດນີ້. ເຮົາບັດກໍຊິອັນນັ້ນນີ້ ເຮົາບັດວ່າລະ ຢາກຫຼິ້ນສົງການນະ ຄັນໄດ້ປາດ ຢາກຫຼິ້ນສົງການ. ຄັນແມ່ນໄດ້ປາດ ຄັນແມ່ນມັນເປັນອີ່ຫຼີກະຊິບໍ່ໄດ້ຫຼິ້ນໄປສົງການ ບໍ່ໄດ້ຫຼິ້ນສົງການເນາະ. ນັ້ນແຫຼະ ຄິດຢູ່. ກະຢ່າມັນ ເອົາຊີວິດເຮົາລອດກ່ອນ. ໂດຍ. ເຮົາບໍ່ໄດ້ຫຼິ້ນປີນີ້ກະຫຼິ້ນປີໜ້າ. ປີໜ້າດົນເດ້. ເອົ້າ ມັນມີທຸກປີຢູ່ ມີທຸກປີ ແຕ່ວ່າ ສົມມຸດຫຼິ້ນສົງການ ວິດສົງການໄປແລ້ວຕາຍເດ້ຊະບາດນີ້ ປີໜ້າກໍບໍ່ໄດ້ຫຼິ້ນແລ້ວຫວາ. ເລີ່ມມາແບບນີ້ອີກແລ້ວເດ້ພີ່ນ້ອງເອີຍ ບ່າວນິວ. ເວົ້າປົກໂລດໄດ໋ພີ່ນ້ອງເອີຍ ມັນຈັ່ງຮູ້ເລື່ອງໂລດ. ແມ່ນແລ້ວຫວາ? ແມ່ນຢູ່. ເອົາຊີວິດເຮົາໄວ້ກ່ອນ ຫຼິ້ນນະ ມື້ໃດກໍຫຼິ້ນໄດ້. ຄືຄຳເພິ່ນວ່າແຫຼະ ຕອນຍັງນ້ອຍນີ້ນະ ບໍ່ເພິ່ງຫຼິ້ນ ສ່ຳບ່າວນິວນີ້ພີ່ນ້ອງເອີຍ ບໍ່ເພິ່ງຫຼິ້ນ ຫາເງິນກ່ອນ ພຸ້ນ ເກັບເງິນໄວ້ຫຼາຍໆ ພີ່ນ້ອງເອີຍ. ອາຍຸ 20-30 ປີແລ້ວຈຶ່ງໄປຫຼິ້ນບາດນີ້ພີ່ນ້ອງເອີຍເນາະ. ເຮົາມີເງິນແລ້ວເດ້ ເຮົາບໍ່ໄດ້ທຸກບໍ່ໄດ້ຫຍັງລະ. ເຮົາມີເງິນ ຮະ? ໄປໄກ ໄກເຂົ້າສວນ. ເຮົາມີເງິນແລ້ວເນາະພີ່ນ້ອງເນາະ ເຮົາຫຼິ້ນເຮົາກໍບໍ່ໜັກໃຈເດ້ ໃຊ້ເລີຍບາດນີ້ພີ່ນ້ອງເອີຍ. ແນວທຸກເດ້ ທຸກຕອນນ້ອຍແລ້ວເດ້. ກໍນັ້ນແຫຼະພີ່ນ້ອງເອີຍ ເພິ່ນວ່າຈັກນາທີແລ້ວບໍ່ຈັກ? 16 ນາທີ. 16 ໜຶ່ງ ຍັງບໍ່ຮອດເປັນນາທີຢູ່ ບໍ່ຊັ້ນລົງບໍ່ໄດ້ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ທຸກຕອນຍັງນ້ອຍດີກວ່າທຸກຍາມເຖົ້າເດ້ພີ່ນ້ອງເອີຍ. ຄືແມ່ບ່າວນິວນີ້ທຸກຍາມເຖົ້າພີ່ນ້ອງເອີຍເນາະ. ຕອນຍັງນ້ອຍຫາພໍມີຢູ່ມີກິນແມ່ບ່າວນິວນະ ມີນັ້ນນີ້ມາແລ້ວ ຍາມເຖົ້າຍາມແກ່ມາແລ້ວ ວຽກກໍບໍ່ໄດ້ຢຸດບໍ່ໄດ້ຢ່ອນພີ່ນ້ອງເອີຍ. ບ່າວນິວກໍພະຍາຍາມຢູ່ພີ່ນ້ອງເອີຍ ພະຍາຍາມຫາເງິນຫາຄຳໄວ້ ຢາກໃຫ້ເພິ່ນເຊົາເຮັດຂະໜົມນະພີ່ນ້ອງເອີຍເນາະ. ຕອນນັ້ນກະ ຕອນນັ້ນກະຊ່ອຍແມ່ເຮັດຂະໜົມ ກະນ້ຳມັນລວກນີ້ເດ້ພີ່ນ້ອງເອີຍ. ບ່າວນິວກະຍໍທອດຂະໜົມນ້ຳມັນລວກ ແມ່ບ່າວນິວກະໝໍ້ນ້ຳມັນຂວ້ຳໃສ່ນີ້ເປື່ອຍໝົດຂາລາວນີ້ພີ່ນ້ອງເອີຍ. ແຕ່ວ່າດຽວນີ້ດີແລ້ວ ຍັງເຫຼືອແຕ່ແປ້ວໃນ ຂໍອະນຸຍາດນຳ ເຫຼືອແຕ່ແປ້ວໃນຕີນພີ່ນ້ອງເອີຍເນາະ. ແລະກະເພິ່ນກະຊ່ວງນີ້ສຸຂະພາບເພິ່ນກະບໍ່ແຂງແຮງແດ່ ກະຢາກໃຫ້ເພິ່ນເຊົາຢູ່ພີ່ນ້ອງເອີຍ ຢາກຫາເງິນ ຢາກຕັ້ງໃຈຫາເງິນ ບັດນີ້ກະຢາກໃຫ້ເພິ່ນເຊົາຊະ ເຮັດຂະໜົມນະ. ລາວເຮັດມາກະຫຼາຍພາຫຼາຍປີ 10 ກວ່າປີລະ ກວ່າແລ້ວ 10 20 ແລ້ວນີ້ ໃຫ້ 20 ໄປແລ້ວ. ກະຢາກໃຫ້ເຊົາພີ່ນ້ອງເອີຍ ຕັ້ງໃຈຫາເງິນຢູ່ ບັດນີ້ກະໄດ້ ເຮັດຈັ່ງໃດຊະ ບ່າວນິວນີ້ຮູ້ໝົດຊ່ອງທາງຫາເງິນ ແຕ່ວ່າເຮົາບໍ່ມີຕົ້ນທຶນພີ່ນ້ອງເອີຍເນາະ. ເວົ້າເລື່ອງງານຊ່າງນີ້ ບ່າວນິວເປັນໝົດພີ່ນ້ອງເອີຍ ແຕ່ວ່າເຮົາບໍ່ມີທຶນຊິເຮັດມັນໄດ້ຫັ້ນນະ. ເວົ້າເລື່ອງຫຍັງກໍເກືອບວ່າເປັນທຸກຢ່າງພຸ້ນແຫຼະພີ່ນ້ອງເອີຍ ແຕ່ວ່າເຮົາບໍ່ມີຕົ້ນທຶນຊິໄປເຮັດມັນ. ເວົ້າງ່າຍເລື່ອງທຶນນີ້ແຫຼະພີ່ນ້ອງເອີຍ. ຢ່າແຫຼະ ບໍ່ເວົ້າກໍຢ່າພີ່ນ້ອງເອີຍເນາະ. ເຮັດໄປນີ້ແຫຼະ ຈັກຍາມໃດຊິມີກະຈັ່ງວ່າກັນພີ່ນ້ອງເອີຍ. ໄປຮອດເລື່ອງອາຊີບໄດ້ຈັ່ງໃດວະບັດນີ້ວະ. ພີ່ນ້ອງເອີຍ ມີແຕ່ຕັ້ງໃຈເດີນ້ອຍເດີ. ໂດຍ. ມີແຕ່ເວົ້າ ຕອນແລກເວົ້າເລື່ອງນ້ອງນ້ອຍຢາກຫຼິ້ນເນາະ. ໂດຍ. ຄືວ່າແຫຼະ ຄືອ້າຍເວົ້າແລ້ວ ບໍ່ໄດ້ຫຼິ້ນປີນີ້ ປີໜ້າກໍໄດ້ຫຼິ້ນ ແນວເຮົາຍັງຢູ່ຢູ່ເດ້. ບໍ່ຊັ້ນກະຄະແນນວ່າຈະຊິຫຼິ້ນອັນສົງການປີນີ້ກະພຸ້ນແຫຼະ ປີໜ້າກໍໄປຫຼິ້ນຢູ່ຍົມມາບານພຸ້ນແຫຼະ ນະລົກພຸ້ນແຫຼະ ຫຼິ້ນກະທະໝໍ້ໄຟພຸ້ນແຫຼະພີ່ນ້ອງເອີຍເນາະ. ໄປເຕັ້ນຢູ່ກະທະໄຟພຸ້ນ. ໂອ້ ບໍ່ໄດ້ເດ້ ໝູ່ບໍ່ເຫັນນຳແລ້ວ. ໂອ້ຍ ໝູ່ບໍ່ເຫັນແຕ່ອຶດ. ໂດຍສະເພາະບັກໂຕ້ງ ບັກຕ້ອງ ແຮງຢູ່ໃນນັ້ນແຫຼະ ບັກຕ້ອງ ບັກຕ້ອມບໍ່? ພີ່ນ້ອງເອີຍ ໂດຍສະເພາະບັກຕ້ອມ ແຮງຢູ່ໃນນັ້ນເລີຍ ບັກອັນນະ. ບຽດມາພີ້ແລ້ວ ຂໍອະນຸຍາດນຳພີ່ນ້ອງເອີຍ. ມັນເປັນຕາຊັງດີໄດ໋ພີ່ນ້ອງເອີຍ ໝໍນັ້ນກໍໄດ້. ອັນນີ້ບັກງາມໆເນາະ ພີ່ນ້ອງເອີຍ. ເສຍດາຍຊາດຄົນພີ່ນ້ອງເອີຍ. ລາວກໍແບບ ເອົາລະມັກເນາະ ວ່າແລ້ວແຫຼະ. ເວົ້າງ່າຍໆ ກໍດ້ວຍຄວາມວ່າໄວ້ໃຈ. ໂດຍ. ມັກ ຫຼືວ່າອາດຈະບໍ່ມັກ ແຕ່ຢາກໄປເຄຍມັນຮູ້ເລື່ອງບໍ ຫຼືແນວໃດ? ແຕ່ວ່າງ່າຍວ່າ ເຈົ້າຜິດກັບຜູ້ບ່າວນີ້ ລົມໃນໂທລະສັບກໍບໍ່ຮູ້ເລື່ອງນະ. ໂດຍ ແມ່ນແຫຼະ. ແລ້ວກໍໄປຫາບັດນີ້ ໄປຫາ ເຮົາບໍ່ຮູ້ຕິວ່າເພິ່ນຊິເຮັດໃຫ້ເຮົາໄດ້ລົງຄໍຫັ້ນນະ. ແມ່ນແຫຼະ. ແນວຄົນຢູ່ນຳກັນ 10 ກວ່າປີເນາະ ອີຫຍັງກໍຮູ້ຕັບຮູ້ໄຕກັນເບິດແຫຼະບັດນີ້. ແລ້ວວ່າມາເຮັດແນວນີ້ພີ່ນ້ອງເອີຍ ຄືມີຍາຍຄົນໜຶ່ງເນາະພີ່ນ້ອງເນາະ ຄົນລາວ ເພິ່ນອອກມາອັດຄລິບເວົ້າພີ່ນ້ອງເອີຍເນາະ ອອກມາອັດຄລິບເວົ້າໃສ່ຝ່າຍຍິງພີ່ນ້ອງເນາະ ວ່າ ຂໍອະນຸຍາດນຳພີ່ນ້ອງ ບັດນີ້ຊິເວົ້າເດີ ວ່າ ເຈົ້າກໍຮູ້ແລ້ວວ່າ ເຫັນຢູ່ ເຫັນຢູ່ ເວົ້າວ່າ ບັດແລ້ວອອກມາຂໍໂທດເອົາເດ້ ແມ່ນ ເພິ່ນເວົ້າວ່າຜູ້ຍິງນະຕາຍຍ້ອນອັນນັ້ນແຫຼະພີ່ນ້ອງເອີຍເນາະ. ຕາຍຍ້ອນອັນນັ້ນແຫຼະ ບໍ່ແມ່ນພີ່ນ້ອງເອີຍເນາະ ລາວເວົ້າບໍ່ຖືກລະ ບໍ່ຖືກເອງ ບໍ່ຮູ້ເນາະ. ແຕ່ຜົນສຸດທ້າຍມາທາງໂຊຊຽວເນາະ ເພິ່ນກະອອກມາໂຈມຕີເນາະ ເພິ່ນເວົ້າບໍ່ຖືກເດ້ພີ່ນ້ອງເອີຍ ກະສົມຄວນແຫຼະ ຖືກດ່າໄປກະໄດ້ພີ່ນ້ອງເອີຍເນາະ. ພີ່ນ້ອງເບິ່ງຄລິບບ່າວນິວນີ້ກະອາດຈະຮູ້ຢູ່ດອກ ຂ່າວຄາດຕະກຳໂຕນີ້ຫັ້ນເນາະພີ່ນ້ອງເນາະ. ຄາດຕະກຳຫັນສົບພີ່ນ້ອງເອີຍ ພີ່ນ້ອງຮູ້ແລ້ວ. ແລ້ວບັດນີ້ອອກມາກາບຂໍໂທດເນາະ. ໂດຍ ແມ່ນແຫຼະ. ແມ່ນຊິເກັ່ງຕິ? ແມ່ນແຫຼະ ອ້າຍ ອັນຕ້ອມກໍຍິ້ມເປີຍ ຍິ້ມເປີຍ. ຖ້າຜູ້ລາງຄົນນະ ຫາຍຮ້ອງທ້ອງແຕກເດ້. ມັນບໍ່ຮູ້ສຶກຜິດເດ້. ແມ່ນແຫຼະ. ມັນບໍ່ມີມັນສະໝອງ ກະອັນນັ້ນ ກະຂໍໃຫ້ທາງດວງວິນຍານຂອງສາວຫຍັງເກາະ ສາວແຮມເນາະ ໃຫ້ໄປສູ່ສຸຄະຕິເດີເນາະ ເກີດມາຊາດໜ້າກໍໃຫ້ເປັນຜູ້ຮູ້ຜູ້ງາມ ກໍຢ່າໃຫ້ໄປພໍ້ບັກຕ້ອມອີກເນາະພີ່ນ້ອງເນາະ ໃຫ້ພໍ້ແຕ່ຄົນດີໆເນາະ ທີ່ວ່າລ້ຽງດູໄດ້ເນາະ ກະຈັ່ງໃດກະຂໍໃຫ້ດວງວິນຍານຂຶ້ນໄປສູ່ສະຫວັນຊັ້ນຟ້າເນາະ ເປັນນາງຟ້າເດີເນາະ. ມີໂອກາດກໍຊິໄປກິນທານນຳຢູ່ ບ່າວນິວກໍໄດ້ເນາະພີ່ນ້ອງເນາະ ກະຫວັງວ່າທາງດວງວິນຍານກໍຊິໄປສູ່ສຸຄະຕິເນາະພີ່ນ້ອງເນາະ. ໂດຍ ອີ່ຕົນຊາດຄົນພີ່ນ້ອງເອີຍເນາະ. ເຮັດໄດ້ຈັ່ງໃດເນາະ ຫັນແຂ້ງຫັນຂາ ໄປເອົາມີດມາຈອດ ຄາດຕະກຳນ້ອຍນີ້ ບ້າ ບໍ່ເອົານຳເດີ ລາກເຂົ້າປ່າວິກນີ້ ບໍ່ແມ່ນແລ້ວ. ເອົາ ເວົ້າມ່ວນເວົ້າຫົວພີ່ນ້ອງເອີຍເນາະ. ໂດຍ. ກະພໍໄດ້ໂອ້ລົມນຳ FC ເຮົານີ້ແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຝາກພີ່ ນີ້ຢູ່ດີມີແຮງພີ່ນ້ອງເອີຍ ຂໍລາໄປກ່ອນພຽງສ່ຳນີ້ເດີ ສຸກກາຍສະບາຍໃຈພີ່ນ້ອງເອີຍເດີ. ສະບາຍດີ. ໂດຍ ບາຍບາຍ.